ສະຖານເອກອັກຄະລັດຖະທູດແຫ່ງສາທາລະນະລັດຕຸລະກີ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຈັດງານລ້ຽງສະເຫຼີມສະຫຼອງວັນປະກາດເອກະລາດສາທາລະນະລັດຕຸລະກີ ຄົບຮອບ 102 ປີ, ເຊິ່ງຈັດຂຶ້ນໃນວັນທີ 29 ຕຸລາ 2025 ທີ່ນະຄອນຫຼວງວຽງຈັນ. ການສະເຫຼີມສະຫຼອງວັນປະກາດເອກະລາດສາທາລະນະລັດຕຸລະກີຄົບຮອບ 102 ປີ ເປັນກຽດເຂົ້າຮ່ວມຂອງທ່ານ ໂພໄຊ ໄຊຍະສອນ ລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ, ທ່ານ ໄມທອງ ທຳມະວົງສາ ຮອງລັດຖະມົນຕີກະຊວງການຕ່າງປະເທດ, ມີຕົວແທນຈາກບັນດາກະຊວງ, ຂະແໜງການ, ເອກອັກຄະລັດຖະທູດ, ຫົວໜ້າອົງການຜູ້ຕາງໜ້າສາກົນປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວເຂົ້າຮ່ວມ, ທ່ານນາງ ໂອຢາ ຢາຊາ ເອກອັກຄະລັດຖະທູດວິສາມັນ ຜູ້ມີອຳນາດເຕັມແຫ່ງສາທາລະນະລັດຕຸລະກີປະຈຳລາວ ກ່າວວ່າ ເຖິງວ່າສອງປະເທດຈະຢູ່ໄກກັນທາງພູມສາດ, ແຕ່ລັດຖະບານ ແລະ ປະຊາຊົນສອງຊາດ ມີຄວາມໃກ້ຊິດກັນໃນຄຸນຄ່າທາງດ້ານຈິດໃຈ ແລະ ຄ່ານິຍົມຮ່ວມກັນ, ມີຄວາມໃກ້ຊິດກັນໃນຄຸນຄ່າທາງດ້ານຈິດໃຈ ແລະ ຄ່ານິຍົມຮ່ວມ. ນັບຕັ້ງແຕ່ການສ້າງຕັ້ງສາຍພົວພັນການທູດໃນປີ 1958 ເປັນຕົ້ນມາ, ການຮ່ວມມືໃນຂອບສອງຝ່າຍໄດ້ຮັບການພັດທະນາເປັນຢ່າງດີ, ມີການແລກປ່ຽນຄະນະຜູ້ແທນຂັ້ນສູງ ແລະ ມີການຮ່ວມມືຫຼາຍໂຄງການທີ່ເປັນຮູບປະທຳ ໂດຍຜ່ານອົງການຮ່ວມມືສາກົນແຫ່ງສາທາລະນະລັດຕຸລະກີປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ມີການຈັດຕັ້ງປະຕິບັດໂຄງການຮ່ວມມືພັດທະນາໂຄງລ່າງພື້ນຖານ 27 ໂຄງການ ໂດຍສຸມໃສ່ດ້ານກະສິກຳ, ສາທາລະນະສຸກ, ການສຶກສາ, ການຄຸ້ມຄອງໄພພິບັດ ແລະ ການສ້າງຄວາມເຂັ້ມແຂງໃຫ້ແກ່ແມ່ຍິງ. ພ້ອມກັນນັ້ນ, ຍັງຄາດຫວັງວ່າ ກອງປະຊຸມປຶກສາຫາລືດ້ານການເມືອງລະຫວ່າງສອງກະຊວງການຕ່າງປະເທດ ທີ່ຈະມີຂຶ້ນໃນປີ 2025 ຈະຖືເປັນບາດກ້າວສຳຄັນໃນການເພີ່ມທະວີການຮ່ວມມືທາງດ້ານການຄ້າ, ການລົງທຶນ, ພື້ນຖານໂຄງລ່າງ, ພະລັງງານ, ການຄົມມະນາຄົມ ແລະ ຂົນສົ່ງ, ການຫັນເປັນດິຈິຕອນ, ການຄຸ້ມຄອງໄພພິບັດ ແລະ ອື່ນໆ. ໃນອະນາຄົດຂ້າງໜ້າ, ລັດຖະບານ ແລະ ປະຊາຊົນຕຸລະກີ ຍັງມີຄວາມມຸ່ງຫວັງຢາກເຫັນທຸງຊາດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ປິວສະບັດຢູ່ນະຄອນຫຼວງອັງກາລາ. ພ້ອມກັບການເປີດສະຖານທູດລາວຢ່າງເປັນທາງການ, ຖືເປັນຂົວຕໍ່ອັນສຳຄັນໃຫ້ແກ່ສາຍພົວພັນການທູດລະຫວ່າງສອງປະເທດ ແລະ ນຳເອົາຜົນປະໂຫຍດຕົວຈິງມາສູ່ປະຊາຊົນລາວ ແລະ ຕຸລະກີ. ໃນໂອກາດນີ້, ທ່ານນາງ ໂອຢາ ຢາຊາ ຍັງໄດ້ສະແດງຄວາມຂອບໃຈເປັນຢ່າງສູງໄປເຖິງລັດຖະບານ, ກະຊວງການຕ່າງປະເທດ ແລະ ພາກສ່ວນທີ່ກ່ຽວຂ້ອງຂອງລາວ ທີ່ໄດ້ປະກອບສ່ວນໃນການຊ່ວຍເຫຼືອ ແລະ ການຮ່ວມມືຢ່າງສະເໝີຕົ້ນສະເໝີປາຍ ໃນການຈັດຕັ້ງປະຕິບັດບັນດາໂຄງການຮ່ວມມືລະຫວ່າງສອງປະເທດ, ຖືເປັນສັນຍະລັກແຫ່ງມິດຕະພາບ ແລະ ການຮ່ວມມືທີ່ເປັນມູນເຊື້ອລະຫວ່າງສອງຊາດ.